ສະບາຍດີເນາະທຸກຄົນເນາະ. ມື້ນີ້ຂ້ອຍອອກມາເລາະເບິ່ງສວນຢາງ ແລ້ວກໍຖາງຫຍ້າສວນຢາງນະ ກໍເລີຍເລື່ອນໄປເຫັນຄລິບອ້າຍອັນໜຶ່ງເພິ່ນ ມື້ວານນີ້ໄຟໄໝ້ສວນຢາງລາວ 6 ເຮັກຕາປາຍທຸກຄົນ. ປາໂທ້ ຕາເສຍດາຍນະ. ຄືດັ່ງທີ່ພວກເຮົາຮູ້ແຫຼະທຸກຄົນ ໃນຍາມນີ້ເປັນຍາມແລ້ງ ໂດຍສະເພາະແມ່ນບວກໃສ່ຟ້າລົມນະຊ່ວງນີ້. ສາເຫດນີ້ຕາມຂ້ອຍເບິ່ງນີ້ລາວວ່າ ເກີດຈາກສວນມັນຕົ້ນຂ້າງໆຫັ້ນລາວກົ້ນມັນຫຍ້າ ແລ້ວກະຈູດທຸກຄົນເອີຍ ຈູດ. ບາດນີ້ກະບໍ່ແນ່ໃຈວ່າເພິ່ນໄດ້ກຽນແດນຫຼືບໍ່ຈັ່ງໃດນະ ມັນເລີຍເຮັດໃຫ້ໄຟຫັ້ນ ທຳອິດນັ້ນເພິ່ນວ່າມອດແລ້ວ ແຕ່ວ່າຟ້າລົມມາ ມັນເຮັດໃຫ້ໄຟທີ່ຍັງໄໝ້ຢູ່ຫັ້ນນະ ໄໝ້ໄປເລີຍ. ບາດນີ້ຫັ້ນ ພໍດີລາວກຳລັງດຸດຫຍ້າ ຫຼືວ່າເສຍຫຍ້າ ບາດນີ້ເຮັດໃຫ້ຫຍ້າແຫ້ງນຳສວນຢາງລາວຫັ້ນມັນຫຼາຍ ເຮັດໃຫ້ໄຟໄໝ້ນີ້ເບິດເລີຍ 6 ເຮັກຕາ ຢາງ 3,000 ປາຍກວ່າຕົ້ນ. ທີ່ສຳຄັນນະ ປູກໄດ້ 3-4 ປີແລ້ວ ຖືວ່າເປັນສິ່ງໜຶ່ງທີ່ໜ້າເສຍດາຍນະ ສິ່ງທີ່ຊາວສວນຢາງເຮົາບໍ່ຢາກໃຫ້ເກີດ ບໍ່ວ່າຈະເປັນທາງເຈົ້າຂອງສວນ ແລະກະຄູ່ກໍລະນີຫັ້ນ ບໍ່ມີໃຜຢາກໃຫ້ເກີດດອກທຸກຄົນເອີຍ. ເພາະວ່າແມ່ນຫຍັງ ເກີດມາແລ້ວເສຍຫາຍທັງສອງ